ສະບາຍດີທ່ານຜູ້ຊົມທຸກໆທ່ານທີ່ເຂົ້າມາຮັບຊົມຄລິບວິດີໂອນີ້ເນາະ. ໃນມື້ນີ້ແມ່ນຂ້ອຍຈະມາແນະນຳວິທີໃນການປັບແຕ່ງຈັງຫວະຂອງຄີບອດເນາະ, ເຊິ່ງຈະໃຊ້ໂປຣແກຣມ One Man Band ໃນການປັບແຕ່ງ. ວິທີການຈະເປັນແນວໃດນັ້ນ ເຮົາໄປຕິດຕາມເບິ່ງນຳກັນເລີຍ. ກ່ອນອື່ນແມ່ນໃຫ້ເຮົາເປີດໂປຣແກຣມຂຶ້ນມາກ່ອນ. ເປີດໂປຣແກຣມຂຶ້ນມາແລ້ວກໍໄປເລືອກຈັງຫວະທີ່ເຮົາໄດ້ທຳການດາວໂຫຼດມາຫັ້ນເນາະ. ເຮົາດາວໂຫຼດມາຈາກແຫຼ່ງອື່ນ ອາດຈະເປັນມາຈາກຄີບອດແທ້ ຫຼືວ່າໂຫຼດມາຈາກອອນລາຍຕ່າງໆເນາະ. ເວລາທີ່ເຮົາເອົາມາໃຊ້ກັບໂປຣແກຣມ One Man Band ແລ້ວເຮັດໃຫ້ມັນບໍ່ມ່ວນເນາະ. ເຊິ່ງເຮົາກໍຈະມີວິທີໃນການປັບແຕ່ງໃຫ້ມັນເຂົ້າກັບໂປຣແກຣມເຮົານີ້ ເພື່ອເຮັດຈັງຫວະມັນມ່ວນຂຶ້ນເນາະ. ເຮົາໄປຟັງເບິ່ງຈັງຫວະໂຕທີ່ຂ້ອຍໄດ້ທຳການດາວໂຫຼດມານີ້ເນາະ, ກໍຄືຈັງຫວະ 02 ແອວລຳວົງນະ 3 ໂຕນີ້ນີ້. ເຮົາໄປຟັງນຳກັນເລີຍ. ອັນນີ້ແມ່ນ A ເນາະ. ຕໍ່ໄປລອງໄປຟັງເບິ່ງແມ່ນ B ແມ່ນ C ຕໍ່ໄປແມ່ນ D. ມັນບໍ່ມ່ວນເນາະ. ເຊິ່ງວິທີໃນການແປງຈັງຫວະອັນນີ້ກໍແມ່ນໃຫ້ເຂົ້າມາທີ່ Window ແລ້ວກໍເຂົ້າໄປ Style Editor ນີ້. ມັນຈະມີ pop up ໂຕນີ້ຂຶ້ນມາ. ໜ້າຕ່າງໂຕນີ້ແມ່ນໜ້າຕ່າງໂຕທີ່ເຮົາຈະແກ້ໄຂໂຕຈັງຫວະຫັ້ນເນາະ. ດຽວຂໍແບ່ງໜ້າຈໍບຶດໜຶ່ງກ່ອນ ເພື່ອເຫັນໄດ້ຊັດເຈນ. ບ່ອນເຮົາຈະແປງຫັ້ນກໍມັນຈະມີບ່ອນໃຫ້ເລືອກຢູ່ນີ້ເນາະ. ນີ້ ມັນຈະມີແມ່ນ A ແມ່ນ B ແມ່ນ C ແມ່ນ D ເນາະ, Fill in A Fill in B Fill in C Fill in D ແລ້ວກໍມີ Intro ຕ່າງໆ ລວມເຖິງ Ending ພ້ອມເນາະ. ໂຕເຮົາຈະແກ້ຢູ່ນີ້ ຕົວຢ່າງວ່າເຮົາຈະແກ້ຕົງແມ່ນ A ນີ້ ມັນບໍ່ມ່ວນເດ້ເນາະ, ຟັງແລ້ວມັນບໍ່ມ່ວນ. ເຮົາກໍມາແກ້ ເລືອກແມ່ນໃຫ້ມັນຖືກເນາະ, ເລືອກແມ່ນ A ແລ້ວກໍມາຟັງເບິ່ງ ພວກນີ້ນີ້ເດ້ ມີສຽງກ້ອງເນາະ. ຕໍ່ໄປແມ່ນ ໜ້າຈະແມ່ນເບສເນາະ ໂຕນີ້. ເບສນີ້ ບ່ອນເຮົາຈະແກ້ມັນແມ່ນຢູ່ບ່ອນນີ້ ບ່ອນເຮົາຈະແປງມັນເນາະ. ເດ້ ກົດໂຕນີ້ສອງບາດ ແລະ ເຮົາມາເລືອກໂຕທີ 32 ກໍໄດ້ ລຳດັບ 32 32 33 34 35 ນີ້ ຈົນຮອດພວກ 39 ນີ້ແມ່ນໝົດເນາະ. ແຕ່ວ່າຂ້ອຍຈະໃສ່ລອງ 32 ລອງເບິ່ງກ່ອນ ແລ້ວເຮົາມາເພລນີ້ ເປີດຟັງລອງເບິ່ງ. ນະ ເຮົາຈະເຫັນວ່າເບສມັນຂຶ້ນມາແລ້ວບາດນີ້. ຖ້າວ່າເຮົາຢາກຟັງເບິ່ງທຸກແທຣັກເນາະ ມັນມີຢູ່ນີ້ສີ່ແທຣັກ. ຖ້າເຮົາຢາກຟັງເບິ່ງທຸກແທຣັກ ເຮົາກໍກົດ All Track ນີ້ ແລ້ວກໍຟັງນີ້ເນາະ. ຖ້າຢາກຟັງແຕ່ຕົວດຽວນີ້ ເຮົາກໍກົດຕົວນີ້ອອກ ເຮົາກໍຟັງເບິ່ງແຕ່ຕົວດຽວນີ້. ແລ້ວສຳລັບຄວາມຄ່ອຍຄວາມແຮງຂອງມັນ ກໍຄື Volume ນີ້ເນາະ, 7 ນີ້ມີຂຶ້ນເລກ 7 ນີ້ 7 Volume ນີ້ເນາະ. ຕົວນີ້ແມ່ນຄວາມຄ່ອຍຄວາມແຮງຂອງແທຣັກທີ່ເຮົາແປງນີ້ເນາະ, ຂອງຄອດ 1 ນີ້ ຕົວຢ່າງວ່າ ນີ້ເນາະ. ຖ້າເຮົາຢາກປັບຄວາມດັງກໍກົດໃສ່ນີ້ ແລ້ວກໍພິມຕົວເລກໃສ່ ຫຼືວ່າກົດລູກສອນຂຶ້ນລົງນີ້ກໍໄດ້ເນາະ. ນີ້ ກົດເອົາໄວ້ນີ້ ແລ້ວເຮົາມາຟັງຕົວຕໍ່ໄປບາດນີ້. ຕົວນີ້ໜ້າຈະແມ່ນກີຕາບໍ? ເຮົາລອງເອົາກີຕາໃສ່ລອງເບິ່ງເນາະ. ຫາບ່ອນແປງຢູ່ບ່ອນນີ້ເດ້. ມັນເປັນປຽໂນບໍ ຕົວນີ້. ກົດໃສ່ນີ້ ດັບເບິນຄລິກໃສ່ ເອົາມາໃສ່ລຳດັບທີ 27 ເນາະ 27 ເປັນກີຕາຄລີນຫັ້ນນະ. ເພລອງເບິ່ງ. ບາດນີ້ລອງຫຼິ້ນທີ່ລອງເບິ່ງກໍໄດ້. ອັນນີ້ແມ່ນອັນນ່າ ຕົວນີ້ແມ່ນ A ທີ່ເຮົາແປງໄປມື້ກີ້ນີ້. ຄືເຮົາແປງຕົວນີ້ແມ່ນ A ນີ້ເນາະ. ມັນຈະປະມານນີ້. ລອງໄປຟັງທຽບກັນກັບຕົວທີ່ເຮົາບໍ່ທັນໄດ້ແປງ ຄືແມ່ນ B ນີ້ເນາະ. ອັນນີ້ຍັງບໍ່ທັນໄດ້ແປງເນາະ ແມ່ນ A ທີ່ໄດ້ແປງແລ້ວເດີ. ເລີ່ມມ່ວນຂຶ້ນມາແລ້ວເນາະ. ຈາກນັ້ນເຮົາກໍເລີ່ມແປງໄປໝົດທຸກຢ່າງເລີຍເນາະ ຕັ້ງແຕ່ແມ່ນ A ຈົນຈຳເອັນດິງພີ້. ແມ່ນ B ເຮົາກໍແປງບ່ອນນີ້ ນີ້ ເພາະວ່າເມື່ອກີ້ແມ່ນ A ເຮົາກໍແປງເປັນ ຕົວນີ້ນີ້ເປັນໃສ່ເບສເດ້ ເບສເປັນລຳດັບທີ 32 ເນາະ. ແມ່ນ B ເຮົາກໍໃສ່ຄືກັນ. ກົດໃສ່ຕົວນີ້ແລ້ວກໍມາປ່ຽນຕົວນີ້ນີ້. ໃສ່ 32. ຕົວນີ້ກໍແມ່ນກີຕານະ. ກົດໃສ່ບ່ອນນີ້ ໃສ່ລຳດັບທີ 27. ເອົານີ້ມາຟັງເບິ່ງຢູ່ຕົວໂປຣແກຣມພີ້ກໍໄດ້. ໃຫ້ແປງໄປໝົດເນາະ. ແມ່ນ C ກໍແປງຄືກັນ ແມ່ນ D ກໍແປງຄືກັນ ແປງໄປໝົດທຸກຢ່າງນີ້ແລ້ວ. ວິທີໃນການເຊບບາດນີ້ ຕົວຢ່າງວ່າແປງ ສົມມຸດວ່າແປງເບິດແລ້ວເນາະ ແຕ່ວ່ານີ້ຂ້າພະເຈົ້າຍັງບໍ່ໄດ້ແປງເບິດເທື່ອ ແຕ່ຕົວຢ່າງວ່າເຮົາແປງເບິດແລ້ວຫັ້ນນະ ວິທີເຊບຫັ້ນນະ ກໍຄືເຮົາເຊບ Word ໄຟລ໌ Word ຫຼືວ່າໄຟລ໌ພວກດັອກຄູເມັນທົ່ວໄປຫັ້ນເນາະ ມັນຈະມີວິທີໃນການເຊບ ກໍຄືກົດຄຳວ່າໄຟລ໌ນີ້ ແລ້ວກໍມັນກໍມີເຊບຢູ່ສອງຢ່າງ ອັນນີ້ຈະແມ່ນເຊບທັບຕົວເກົ່າເນາະ. ດຽວເປີດໃຫ້ເບິ່ງກ່ອນ. ເອົາ ໃສ່ວ່າຈັງຫວະເກັບໄວ້ຫຼາຍບ່ອນໂພດ. ຈັງຫວະ ຄືຈັງຫວະຕົວນີ້ນີ້ທີ່ຂ້ອຍໄດ້ໄປແປງເມື່ອກີ້ນະ. ຖ້າວ່າເຮົາກົດເຂົ້າມາໄຟລ໌ນີ້ແລ້ວກົດເຊບຕົວນີ້ເລີຍນີ້ນະ ເຊບສະໄຕລ໌ໄຟລ໌ນີ້ນະ ມັນຈະເຊບທັບຕົວເກົ່າ ມັນຈະເຊບທັບຕົວນີ້ເລີຍ ຈະເປັນແຕ່ຕົວດຽວນີ້ເນາະ. ກໍລະນີເຮົາຫາກຢາກເຊບເປັນໄຟລ໌ໃໝ່ ຕົວທີ່ເຮົາອັນນ່າ ແກ້ໄຂແລ້ວຫັ້ນນະ ຢາກໃຫ້ມັນເປັນໄຟລ໌ໃໝ່ເນາະ ເຮົາກໍເຂົ້າມາໄຟລ໌ ແລ້ວກໍມາຕົວລຸ່ມນີ້ ກົດໃສ່ນີ້ບາດໜຶ່ງ ແລ້ວມັນກໍຊິມີໜ້າຕ່າງໃຫ້ເຮົາເຊບໂປຣແກຣມຕົວນັ້ນຫັ້ນເນາະ. ເຮົາອາດຈະຕ້ອງໄດ້ປ່ຽນຊື່ ບໍ່ໃຫ້ມັນຊ້ຳກັນກັບຊື່ໂຕຕົ້ນສະບັບນີ້. ລອງຕົວຢ່າງເຮັດມື້ນີ້ ລຳວົງ ເອົາຕົວ O ໃສ່ຕື່ມຊະ OUM ນີ້ບໍ? ເອົາ ແບບນີ້ເຮົາກໍກົດເຊບ ເຮົາກໍຈະໄດ້ຈັງຫວະອີກຕົວໃໝ່ຕົວໜຶ່ງຂຶ້ນມາເນາະ. ເດ້ ຕົວນີ້ແມ່ນໂຕຕົ້ນສະບັບ ໂຕທີ່ເຮົາດາວໂຫຼດມາເນາະ ແລະ ໂຕລຸ່ມນີ້ແມ່ນໂຕທີ່ເຮົາໄດ້ທຳການແກ້ໄຂໄປເມື່ອກີ້ນີ້ເນາະ. ເມື່ອກົດເຊບແລ້ວກໍກົດອອກ. ເວລານຳໃຊ້ບາດນີ້ ໂຕທີ່ເຮົາກົດໃສ່ເມື່ອກີ້ ແລ້ວເຮົາແກ້ໄຂເມື່ອກີ້ ມັນຈະຍັງບໍ່ທັນໂຜ່ມານີ້ເນາະ. ເຮົາຈະຕ້ອງໄດ້ກົດແບັກກັບ ກົດເຂົ້າໄປທີ່ສະໄຕລ໌ ແລ້ວກໍໄປບ່ອນເຮົາຈັດເກັບ ບ່ອນສະໄຕລ໌ເມື່ອກີ້ນີ້ ນີ້ ສະໄຕລ໌ທີ່ເຮົາແປງໄປເມື່ອກີ້ ມັນຈະສະແດງອອກມານີ້. ເຮົາລອງມາຫຼິ້ນເບິ່ງບາດນີ້. າແມ່ນ A ກັບ B ນີ້ແປງໄປເມື່ອກີ້ນີ້ເນາະ, ແຕ່ວ່າແມ່ນ C ກັບ D ຍັງບໍ່ທັນໄດ້ແປງເທື່ອ. ລອງຟັງເບິ່ງ. ມັນຈະແຕກຕ່າງກັນໂດຍສິ້ນເຊີງເລີຍ ໂຕທີ່ເຮົາໄດ້ແປງກັບໂຕທີ່ເຮົາບໍ່ໄດ້ແປງຫັ້ນເນາະ. ເອົາ ອັນນີ້ກໍເປັນວິທີໃນການແກ້ໄຂຈັງຫວະເລັກໆນ້ອຍໆເນາະ, ແຕ່ຄວາມຈິງມັນມີວິທີການທີ່ເຮັດໃຫ້ມັນມ່ວນຂຶ້ນກວ່ານີ້ເນາະ. ແຕ່ວ່າ EP ໜ້າຈະມາແນະນຳອີກຕື່ມ, ແຕ່ວ່າສຳລັບ EP ນີ້ກໍຊິຂໍຝາກໄວ້ສ່ຳນີ້ກ່ອນເນາະ. ຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບເນາະ. ຖ້າຫາກຄລິບນີ້ພໍເປັນປະໂຫຍດ ກໍຝາກທຸກຄົນກົດໄລກົດແຊໃຫ້ແດ່ເດີ. ແລ້ວພົບກັນໃໝ່ໃນ EP ຕໍ່ໄປ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ.